ໃນທ້າຍອາທິດຜ່ານມານີ້, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍຄະນະ ໄດ້ພົບປະໂອ້ລົມພະນັກງານການນຳ, ພະນັກງານຫຼັກແຫຼ່ງ ພະແນກໂຍທາທິການ ແລະ ຂົນສົ່ງແຂວງບໍລິຄຳໄຊ, ໂດຍມີຄະນະພະແນກໂຍທາທິການ ແລະ ຂົນສົ່ງແຂວງ ພ້ອມພະນັກງານວິຊາການເຂົ້າຮ່ວມ. ໃນພິທີ, ທ່ານ ທອງລິດ ຟອງສີນວນ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ລາຍງານການຈັດຕັ້ງປະຕິບັດວຽກງານໂຍທາທິການ ແລະ ຂົນສົ່ງພາຍໃນແຂວງ ໃຫ້ກັບທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງໄດ້ຮັບຊາບວ່າ ທົ່ວແຂວງບໍລິຄຳໄຊມີເສັ້ນທາງ 282 ເສັ້ນ, ມີລວງຍາວ 2,400 ກວ່າກິໂລແມັດ, ໃນນີ້ທາງຫຼວງແຫ່ງຊາດຫົກເສັ້ນ, ລວງຍາວ 615 ກິໂລແມັດ, ທາງຫຼວງແຂວງຫ້າເສັ້ນ, ລວງຍາວ 436 ກິໂລແມັດ, ທາງຫຼວງເມືອງ 13 ເສັ້ນ, ລວງຍາວ 409 ກິໂລແມັດ, ທາງເທດສະບານ 135 ເສັ້ນ, ລວງຍາວ 189 ກິໂລແມັດ, ທາງຊົນນະບົດ 115 ເສັ້ນ, ລວງຍາວ 755 ກິໂລແມັດ. ໃນນີ້ໜ້າທາງປູດ້ວຍເບຕົງ 41 ກວ່າກິໂລແມັດ, ປູອັດສະຟານ 201 ກວ່າກິໂລແມັດ, ປູຢາງ 586 ກວ່າກິໂລແມັດ, ປູແຮ່ 1,000 ກວ່າກິໂລແມັດ, ດິນທຳມະຊາດ 602 ກວ່າກິໂລແມັດ, ມີຂົວທາງທັງໝົດ 166 ແຫ່ງ, ລວງຍາວ 6,700 ກວ່າແມັດ, ຂົວເບຕົງ 68 ແຫ່ງ, ຂົວປະສົມ 12 ແຫ່ງ, ຂົວເບເລ 29 ແຫ່ງ ແລະ ຂົວອູ່ໜຶ່ງແຫ່ງ. ມີເສັ້ນທາງເຂົ້າຫາບ້ານ 284 ບ້ານ ເທົ່າກັບ 99 ກວ່າສ່ວນຮ້ອຍ. ໃນນີ້ເສັ້ນທາງທ່ຽວໄດ້ສອງລະດູ 265 ບ້ານ ເທົ່າກັບ 92 ກວ່າສ່ວນຮ້ອຍ ແລະ ເສັ້ນທາງທ່ຽວໄດ້ລະດູດຽວມີ 19 ບ້ານ ເທົ່າກັບ 7 ກວ່າສ່ວນຮ້ອຍ. ໃນໂອກາດດັ່ງກ່າວ, ທ່ານລັດຖະມົນຕີກໍໄດ້ສະແດງຄວາມຍິນຍອມຊົມເຊີຍຜົນງານຂອງຂະແໜງໂຍທາທິການ ແລະ ຂົນສົ່ງແຂວງບໍລິຄຳໄຊ ທີ່ຍາດມາໄດ້ໃນໄລຍະຜ່ານມາ, ອັນເປັນການປະກອບສ່ວນເຂົ້າໃນແຜນພັດທະນາເສດຖະກິດສັງຄົມຂອງແຂວງ ກໍຄືປະເທດຂອງພວກເຮົາ, ຄຽງຄູ່ກັບຜົນສຳເລັດທີ່ຍາດມາໄດ້ນັ້ນ, ເພື່ອສືບຕໍ່ປະກອບສ່ວນເຂົ້າໃນການພັດທະນາ, ທ່ານລັດຖະມົນຕີໄດ້ເນັ້ນບາງບັນຫາໃຫ້ໂຍທາທິການ ແລະ ຂົນສົ່ງແຂວງບໍລິຄຳໄຊເອົາໃຈໃສ່, ເປັນຕົ້ນແມ່ນວຽກງານການເມືອງ, ນຳພາແນວຄິດ, ກຳແໜ້ນມະຕິຄຳສັ່ງຕ່າງໆຂອງພັກ, ກົນໄກການນຳພາຄຸ້ມຄອງການຈັດຕັ້ງປະຕິບັດວຽກງານຕ່າງໆ ໃຫ້ມີປະສິດທິພາບ, ປະສິດທິຜົນ, ວຽກພັກພະນັກງານ, ເຮັດແນວໃດໃຫ້ມີພະນັກງານທີ່ມີຄວາມຮູ້ຄວາມສາມາດ ຮັບໃຊ້ໜ້າທີ່ການເມືອງ, ສ້າງແຜນກຳນົດພະນັກງານ, ສືບທອດປ່ຽນແທນ, ບຳລຸງສ້າງພະນັກງານ, ຍົກລະດັບຄວາມຮູ້, ຫັນພະນັກງານລົງຮາກຖານ ໃຫ້ສາມາດກຳໄດ້ບັນຫາໃນທ້ອງຖິ່ນ ຕໍ່ກັບວຽກງານວິຊາສະເພາະ, ວຽກງານຂົວທາງ, ວຽກງານຂົນສົ່ງ, ຮັບປະກັນການເຊື່ອມໂຍງເຊື່ອມຈອດສິນຄ້າ ແລະ ຜູ້ໂດຍສານ, ການຄຸ້ມຄອງນ້ຳໜັກລົດບັນທຸກ, ແກ້ໄຂລົດນຳເຂົ້າບໍ່ຖືກຕ້ອງ, ວຽກງານເຄຫາ ແລະ ຜັງເມືອງ, ການຄຸ້ມຄອງຂີ້ເຫຍື້ອ, ວຽກນ້ຳປະປາ ແລະ ສຸມໃສ່ການພັດທະນາແຂວງບໍລິຄຳໄຊໃຫ້ຈະເລີນກ້າວໜ້າ.